ບັນຫາທາງດ້ານເສດຖະກິດ, ສັງຄົມ, ງົບປະມານ, ເງິນຕາ ແລະ ບັນຫາເຄັ່ງຮ້ອນທາງດ້ານເສດຖະກິດ ກໍເປັນວາລະສຳຄັນທຳອິດທີ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ນຳມາພິຈາລະນາຄົ້ນຄວ້າ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເຊິ່ງເປັນວາລະສຳຄັນທຳອິດທີ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຢ່າງສົມເຫດສົມຜົນ. ທ່ານນາຍົກລັດຖະມົນຕີໄດ້ລາຍງານໃຫ້ຮູ້ວ່າ ໃນໄລຍະ 5 ເດືອນຕົ້ນປີທີ່ຜ່ານມາ, ປະເທດຍັງສືບຕໍ່ປະສົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເປັນຕົ້ນບັນຫາເງິນເຟີ້, ລາຄາສິນຄ້າເພີ່ມສູງຂຶ້ນ ແລະ ບັນຫາໜີ້ສິນຕ່າງປະເທດ. ແຕ່ລັດຖະບານກໍໄດ້ສຸມໃສ່ໃນການແກ້ໄຂບັນຫາ, ເຊິ່ງເຮັດໃຫ້ສາມາດຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມໂດຍພື້ນຖານ. ເສດຖະກິດສັງຄົມຂອງປະເທດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງໃນໄຕມາດ 1 ປີ 2025 ເສດຖະກິດຂອງປະເທດຂະຫຍາຍຕົວຢູ່ໃນລະດັບ 4.5%, ຄິດເປັນມູນຄ່າໃນປີເທົ່າກັບ 80,000 ກວ່າຕື້ກີບ, ເທົ່າກັບ 22.4% ຂອງແຜນການປີ, ສາມາດເກັບລາຍຮັບງົບປະມານໄດ້ທັງໝົດແມ່ນ 30,000 ກວ່າຕື້ກີບ, ເທົ່າກັບ 49% ຂອງແຜນການປີ. ທາງດ້ານລາຍຈ່າຍງົບປະມານປະຕິບັດໄດ້ 20,000 ກວ່າຕື້ກີບ, ເທົ່າກັບ 32% ຂອງແຜນການປີ, ສາມາດສະສາງໜີ້ສິນພາຍໃນໄດ້ 2,000 ກວ່າຕື້ກີບ, ເທົ່າກັບ 13.54% ຂອງແຜນການປີ, ໜີ້ສິນຕ່າງປະເທດໄດ້ 500 ກວ່າລ້ານໂດລາສະຫະລັດ, ທຽບເທົ່າ 29.38%, ອັດຕາເງິນເຟີ້ສະເລ່ຍ 5 ເດືອນຕົ້ນປີຢູ່ໃນລະດັບ 11.76%, ຫຼຸດລົງຖ້າທຽບໃສ່ໄລຍະດຽວກັນຂອງປີ 2024 ແລະ ວຽກງານອື່ນໆກໍສາມາດປະຕິບັດໄດ້ຕາມແຜນການ. ກັບຜົນສຳເລັດທີ່ກ່າວມານັ້ນ ກໍຍັງມີຂໍ້ບົກຜ່ອງຈຸດອ່ອນຈຳນວນໜຶ່ງ ແລະ ທີ່ເປັນສິ່ງທ້າທາຍໃຫຍ່ ເປັນຕົ້ນ ການຄຸ້ມຄອງການເຄື່ອນໄຫວ ເຄື່ອນຍ້າຍຂອງພົນລະເມືອງພາຍໃນ ແລະ ຕ່າງປະເທດ ຢູ່ບາງທ້ອງຖິ່ນບໍ່ທັນເຂັ້ມງວດ, ບັນດາປາກົດການຫຍໍ້ທໍ້ທາງດ້ານສັງຄົມ ເປັນຕົ້ນ ອຸບັດຕິເຫດ, ການປຸ້ນຈີ້, ຄາດຕະກຳ, ຂີ້ລັກງັດແງະ, ການຄ້າຂາຍຢາເສບຕິດ, ອາວຸດເຖື່ອນ, ລົດເຖື່ອນ, ການກໍ່ອາຊະຍາກຳ, ການຊື້ຂາຍຫົວເຖື່ອນ, ການພະນັນຜິດກົດໝາຍ, ການຕົວະຍົວະຫຼອກລວງຜ່ານລະບົບໂທລະຄົມ ຫຼື ເອີ້ນວ່າຄອລເຊັນເຕີ, ອັກຄີໄພ ແລະ ອື່ນໆ ຍັງເກີດຂຶ້ນຢ່າງຕໍ່ເນື່ອງ ແລະ ມີທ່າອ່ຽງເພີ່ມທະວີຄວາມຮຸນແຮງຂຶ້ນ. ການຄຸ້ມຄອງສື່ອອນລາຍ, ການຕອບໂຕ້ ແລະ ການແກ້ໄຂເປົ້າໝາຍທີ່ກໍ່ຄວາມບໍ່ສະຫງົບຜ່ານສື່ອອນລາຍ ຍັງບໍ່ທັນສະພາບການ, ຂາດຄວາມແຫຼມຄົມ ແລະ ບໍ່ທັນຫຼາຍຮູບຫຼາຍສີ, ເຂັ້ມງວດເທົ່າທີ່ຄວນ. ການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ສິນຄ້າທີ່ພາຍໃນສາມາດຜະລິດໄດ້ແລ້ວ, ເຖິງວ່າໄດ້ມີຄວາມພະຍາຍາມ, ແຕ່ກໍຍັງບໍ່ທັນບັນລຸໄດ້ຕາມຄາດໝາຍ. ພັດທະນາພື້ນຖານໂຄງລ່າງ, ໂດຍສະເພາະເສັ້ນທາງຄົມມະນາຄົມຂົນສົ່ງຍັງມີຄວາມຄືບໜ້າຊ້າ, ການຄຸ້ມຄອງນ້ຳໜັກລົດບັນທຸກຕາມເສັ້ນທາງຕ່າງໆຍັງບໍ່ທັນເຂັ້ມງວດ, ເຮັດໃຫ້ເສັ້ນທາງເປ່ເພຫຼາຍ, ການມອບຄວາມຮັບຜິດຊອບ ແລະ ກົນໄກປະສານງານໃນການບຳລຸງຮັກສາ, ສ້ອມແປງເສັ້ນທາງລະຫວ່າງກະຊວງ ແລະ ທ້ອງຖິ່ນຍັງບໍ່ທັນລະອຽດຈະແຈ້ງ, ການປະຕິບັດມາດຕະການສົ່ງເສີມການລົງທຶນຍັງບໍ່ແຂງແຮງ, ຈຶ່ງບໍ່ສາມາດດຶງດູດໄດ້ໂຄງການລົງທຶນຂະໜາດໃຫຍ່, ມີປະສິດທິຜົນບໍ່ສູງ, ການຄຸ້ມຄອງຕິດຕາມ ກວດກາໂຄງການສຳປະທານຕ່າງໆທີ່ໄດ້ຮັບອະນຸມັດໄປແລ້ວ ຍັງບໍ່ທັນເຂັ້ມງວດແທດເຖິງຕົວຈິງ. ສຳລັບທິດທາງຈຸດສຸມໃນຕໍ່ໜ້າ ແມ່ນຈະສຸມໃສ່ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະກໍແມ່ນບັນຫາເງິນເຟີ້, ອັດຕາການແລກປ່ຽນເງິນຕາ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ດ້ວຍການບັງຄັບໃຊ້ບັນດາມາດຕະການທີ່ໄດ້ວາງອອກແລ້ວນັ້ນ ໃຫ້ປາກົດຜົນເປັນຈິງ ແລະ ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ສືບຕໍ່ໃນການຍູ້ແຮງເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, GDP ຂະຫຍາຍຕົວຢູ່ໃນລະດັບ 4.8% ໂດຍນຳໃຊ້ທຸກທ່າແຮງທີ່ມີ, ສືບຕໍ່ພັດທະນາ ແລະ ຮັບປະກັນຄວາມໝັ້ນຄົງທາງດ້ານພະລັງງານ, ຊຸກຍູ້ສົ່ງເສີມການສ້າງໂຮງງານອຸດສາຫະກຳ ແລະ ອຸດສາຫະກຳປຸງແຕ່ງເຂົ້າສູ່ລວງເລິກ ເຊັ່ນ ຜະລິດຝຸ່ນຊີວະພາບ, ຫົວອາຫານສັດ, ວັດສະດຸກໍ່ສ້າງ, ເຄື່ອງອຸປະໂພກບໍລິໂພກ, ສຸມໃສ່ປັບປຸງໂຄງລ່າງພື້ນຖານ ແລະ ລະບົບການບໍລິການຂົນສົ່ງ ໂດຍມີຄວາມສະດວກວ່ອງໄວ ເພື່ອສົ່ງເສີມການລົງທຶນ, ການຄ້າ ແລະ ການທ່ອງທ່ຽວ, ສຸມໃສ່ຮັກສາສະຖຽນລະພາບທາງດ້ານເງິນຕາ ດ້ວຍການດຳເນີນນະໂຍບາຍເງິນຕາຢ່າງຮັດກຸມ ແລະ ສືບຕໍ່ເປັນເຈົ້າການໃນການປະຕິບັດວຽກງານອື່ນໆ ໃຫ້ສຳເລັດຕາມແຜນທີ່ໄດ້ກຳນົດໄວ້. ພາຍຫຼັງຮັບຟັງການລາຍງານແລ້ວ, ສະມາຊິກສະພາແຫ່ງຊາດກໍໄດ້ພ້ອມກັນຄົ້ນຄວ້າ ປະກອບຄຳຄິດເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ມີປະສິດທິຜົນ. ສະມາຊິກສະພາແຫ່ງຊາດສຸມໃສ່ພິຈາລະນາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງວຽກງານຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ພາຍຫຼັງທີ່ລັດຖະບານໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານຂອງລັດຖະບານ, ໂດຍສະເພາະຕໍ່ກັບຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການສືບຕໍ່ປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ໂດຍສະເໜີໃຫ້ລັດຖະບານສຸມໃສ່ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດສັງຄົມໃນປັດຈຸບັນ, ໂດຍສະເພາະກໍແມ່ນການແກ້ໄຂບັນຫາເງິນເຟີ້ ແລະ ບັນຫາອື່ນໆ. ຫົກ, ນຳໃຊ້ເຄື່ອງມື ແລະ ລະບົບທັນສະໄໝໃນການເກັບລາຍຮັບຢູ່ທຸກຂະແໜງການ, ຄຸ້ມຄອງລາຍຈ່າຍໃຫ້ເປັນລະບົບຄົບຊຸດລວມສູນ ແລະ ສາມາດເຊື່ອມຕໍ່ທຸກຂະແໜງການໃຫ້ຄົບຖ້ວນຕາມກົດໝາຍ ແລະ ສັນຍາການລົງທຶນ ແລະ ເຊົ່າສຳປະທານ, ສືບຕໍ່ປະຕິຮູບລັດວິສາຫະກິດໃຫ້ມີປະສິດທິຜົນ, ມີກຳໄລ, ສ້າງລາຍຮັບເຂົ້າງົບປະມານ, ສ້າງຖານລາຍຮັບໃໝ່ຈາກການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ອາກອນທີ່ດິນ, ການທ່ອງທ່ຽວ, ການຄ້າດິຈິຕອນ ແລະ ອື່ນໆ, ສະກັດກັ້ນບໍ່ໃຫ້ເກີດໜີ້ສິນເພີ່ມຂຶ້ນ ເພື່ອຮັບປະກັນໃຫ້ພື້ນຖານລະບົບການເງິນແຫ່ງຊາດມີຄວາມໝັ້ນຄົງ, ຮັກສາສະຖຽນລະພາບຂອງເສດຖະກິດມະຫາພາກ, ຖືຄອງ ແລະ ໃຊ້ຈ່າຍເງິນຕາຕ່າງປະເທດໃຫ້ເຄັ່ງຄັດ ແລະ ຮັດກຸມ, ຄຸ້ມຄອງການນຳເຂົ້າເງິນຕາຈາກການສົ່ງອອກໃຫ້ຜ່ານລະບົບທະນາຄານ. ພ້ອມນີ້, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ສະເໜີໃຫ້ລັດຖະບານແກ້ໄຂບັນຫາທີ່ເຄັ່ງຮ້ອນ ເປັນຕົ້ນແມ່ນຊຸກຍູ້ສົ່ງເສີມວຽກງານການສຶກສາໃຫ້ນັບມື້ນັບມີຄຸນນະພາບສູງຂຶ້ນ, ການສົ່ງເສີມການຜະລິດທົດແທນການນຳເຂົ້າ ແລະ ການສົ່ງອອກເປັນສິນຄ້າ, ການຂຸດຄົ້ນແຮ່ທາດ, ການສືບຕໍ່ປະຕິຮູບລັດວິສາຫະກິດ, ການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ, ການແກ້ໄຂໜີ້ສິນສາທາລະນະ ແລະ ໜີ້ສິນການລົງທຶນຂອງລັດ, ລາຄາກະແສໄຟຟ້າ, ລາຄາສິນຄ້າເພີ່ມສູງຂຶ້ນ ທີ່ກະທົບຕໍ່ກັບການດຳລົງຊີວິດຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ. ຕໍ່ບັນຫາດັ່ງກ່າວນີ້, ຂ້າພະເຈົ້າຢາກສະເໜີໃຫ້ລັດຖະບານໄປເບິ່ງຄືນວ່າ ພໍມາເບິ່ງໃນຕົວຈິງແລ້ວ, ຊີວິດການເປັນຢູ່ຂອງປະຊາຊົນຂອງພວກເຮົານີ້ ກໍຍັງມີລັກສະນະມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະຢູ່ບັນດາຊົນນະບົດ ຫຼືວ່າງົບປະມານຕໍ່ກັບການພັດທະນາຂະແໜງການ ບໍ່ວ່າສຶກສາສາທາລະນະ ເຫັນວ່າມີຂໍ້ຈຳກັດຫຼາຍ, ກໍເນື່ອງມາຈາກວ່າການເກັບລາຍຮັບຂອງລັດຖະບານນີ້ບໍ່ໄດ້ເນາະ. ລາຍຮັບຂອງລັດຖະບານຄືບັນດາທ່ານເຫັນນຳກັນວ່າ ພວກເຮົາໄດ້ມາຈາກ ອັນທີໜຶ່ງກໍແມ່ນພາສີອາກອນຂອງພວກເຮົານີ້, ອັນທີສອງກໍແມ່ນການຂາຍຊັບພະຍາກອນທຳມະຊາດ, ອັນທີສາມກໍແມ່ນລາຍຮັບຈາກລັດວິສາຫະກິດອື່ນໆ. ຄັນຊັ້ນແລ້ວເຮົາມາເບິ່ງທ່າແຮງຂອງປະເທດຊາດຂອງພວກເຮົານີ້, ຂອງລັດຖະບານເຮົານີ້ວ່າ ບໍ່ວ່າຊັບພະຍາກອນທຳມະຊາດ ພວກເຮົາກໍເຫັນວ່າຂຸດຄົ້ນ ຫຼືວ່າມີການສົ່ງອອກຫຼາຍສູງ ແລະ ບໍ່ວ່າລັດວິສາຫະກິດເນາະ ພວກເຮົາກໍເຄີຍຂະໜາມວ່າເປັນປະເທດໝໍ້ໄຟຂອງອາຊຽນ ມີບໍລິສັດໄຟຟ້ານີ້ຫຼາຍເດ້ ລັດວິສາຫະກິດ. ເປັນຫຍັງເຮົາບໍ່ມີລາຍຮັບຕໍ່ລັດຖະບານ ເຂົ້າລັດຖະບານ? ຄັນຊັ້ນຢາກໃຫ້ລັດຖະບານນີ້ເບິ່ງຄືນວ່າ ຢາກໃຫ້ມີຄວາມຈະແຈ້ງຊັດເຈນເນາະ. ເພື່ອຊ່ວຍໃຫ້ປະຊາຊົນລາວໄດ້ຫຼຸດພົ້ນຈາກບັນຫາທີ່ພວມກະທົບຕໍ່ກັບການດຳລົງຊີວິດປະຈຳວັນ, ຄົ້ນຄວ້າໃນການບໍລິຫານດ້ານໄຟຟ້າຂອງປະເທດລາວ. ບັນດາໂຄງການເຂື່ອນໄຟຟ້າທັງໝົດທີ່ນອນຢູ່ໃນປະເທດລາວ ຕ້ອງປະຕິບັດຕາມກົດໝາຍປະເທດລາວ ແລະ ສິ່ງສຳຄັນ ປະເທດລາວ ແລະ ປະຊາຊົນລາວ ຕ້ອງໄດ້ຮັບຜົນປະໂຫຍດສູງສຸດຈາກໂຄງການເຫຼົ່ານັ້ນ, ບໍ່ແມ່ນຮັບແຕ່ຜົນກະທົບ ແລະ ເປົ້າໝາຍອັນຊັດເຈນທີ່ລັດຖະບານໄດ້ສ້າງໂຄງການເຂື່ອນໄຟຟ້າໃນທົ່ວປະເທດຫຼາຍກວ່າ 108 ເຂື່ອນໄຟຟ້າໃນທົ່ວປະເທດ ຈະສາມາດແກ້ໄຂບັນຫາຄ່າໄຟຟ້າແພງທີ່ກະທົບໃຫ້ໝົດທຸກຄົນ, ຈະຊ່ວຍແກ້ໄຂສະພາບຂາດແຄນໄຟຟ້າທີ່ປະເທດພວກເຮົາພວມປະເຊີນ ໃຫ້ສາມາດແກ້ໄຂໃນທາງທີ່ດີຂຶ້ນກວ່າເກົ່າ. ພ້ອມນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມໃສ່ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງລັດຖະບານສຳເລັດຕາມຄາດໝາຍທີ່ກຳນົດໄວ້.